ໂອ້ຍເນາະ ມີຫຍັງເດ້ ປາ ເອົາເຫຼັກກ່ອນ ສ່ອງດູ ສ່ອງດູ ມາຈິກນີ້ກໍແລ້ວແຫຼະ ໂອ້ຍ ຈິກແລ້ວເບິດແລ້ວບໍ່ ເນາະ ສ່ອງເບິ່ງຈັບເຈືອ ຫັ້ນ ຊິມີຫຍັງຫັ້ນ ມັນມີຈັກຮູ ມັນມີຈັກອັນ ຊ່ອຍໆກັນ ໄດ້ດອກ ນ້ອງໆເພິ່ນຢາກໄປໃສເນາະ ຫັ້ນ ພໍ່ລາວຊິແຕ່ງ ພໍ່ລາວຊິແຕ່ງໃຫ້ນະ ຈ່າຍໂລດແມ່ເຖົ້າ ຈ່າຍໂລດ ຈ່າຍໂລດລູກ ກິນດິ ຈ່າຍໂລດ ຈົກເລີຍ ຈົກ ມີບໍ່ເງິນແສນໜຶ່ງນະ ມີແຫຼະ ມີແຫຼະ ບໍ່ແມ່ນແສນກີບເດີ ບຸນທະວີເດີ ບາດໃຫ້ເຈົ້າໃຫ້ມັນບາດຫຍັງລູກ ແມ່ເຖົ້າເອີຍ ແສນບາດລະລູກ ແມ່ເຖົ້າ ມານັ່ງ ມານັ່ງຊາເມື່ອຍກ່ອນ ມານັ່ງຊາເມື່ອຍກ່ອນ ມາ ຊິຕໍ່ລອງໃຫ້ນີ້ ມາພໍໆ ຄືກະທໍງົມຫົວ ບໍ່ຫຼຸດບໍ່ຫຼຸຍບໍ່ ແລ້ວ ແມ່ເຖົ້າກໍຄັນບໍ່ຄາດົງຂັນ ຢາກກັນກິນຫາຍຫູມລູກເອີຍ ຄັນບໍ່ຄາຫ້ວຍແມ່ນມ່ອນຊູ້ອ້າຍຕອກແຕ່ດົນ ແລ້ວ ແມ່ ເຖົ້າເອີຍ ບໍ່ຫຼຸດບໍ່ຫຼຸຍ ລູກຊາຍນີ້ນະ ຫົວໃຈຊິຂາດທ້ອງນະ ສອງຕາມື່ນໝົງກ້ອງ ສອງເບື້ອງປາກບໍ່ເປັນແນ່ທ້ອນ ໂອ້ຍ ຈັກປາເກີດລັບຫຼອນ ຈັກປາເກີດລັບລີ ຍັງບໍ່ມາເກີດຢູ່ພີ້ ຕານ້ອງຍັງຊິເຫັນເນາະລູກ ເວີຍ ໃສ່ຄຳຄົມແມ່ເຖົ້າເອີຍ ບາດ ເຈົ້າແລ້ວ ຈັກໂມງແລ້ວ ບໍ່ໄດ້ພັກຜ່ອນປານໃດ ເອົ້າ ພີ່ນ້ອງເອີຍ ຊິໄດ້ອອກເມືອປະນ້ອງເພິ່ນ ກະ ກ່ອນອື່ນກະນີ້ແຫຼະພີ່ນ້ອງ ມາເບິ່ງຫ້ອງນ້ຳກ່ອນຊິອອກເມືອ ໃຜເຮັດອັນນີ້ນີ້ ໃຜຢູ່ເນາະ ບັງແດດໃຫ້ເນາະ ໂດຍ ພໍໄດ້ບັງແດດບັງຝົນ ຄັກຢູ່ ຄັກຢູ່ ສະບາຍດີບຸນທະວີ ສະບາຍດີນ້ອງ ເປັນແນວໃດ ເມື່ອຍບໍ່? ເມື່ອຍຢູ່ ເມື່ອຍກໍອົດເອົາລະ ເລາະເບິ່ງກ່ອນເດີ ຄືບໍ່ ອັນນີ້ຊ່ອຍລາວນີ້ບຸນທະວີ ປະສົມຊ່ອຍລາວແມ່ ເລາະເບິ່ງກ່ອນເດີ ຕົນມີຈັກອັນ ເລາະເບິ່ງກ່ອນເດີ ເລາະເບິ່ງ ເລາະເບິ່ງນີ້ແຫຼະ ເຮົາລຽບເບິ່ງແລ້ວເນາະ ເລາະເບິ່ງວຽກ ເລາະເບິ່ງວຽກເບິ່ງນີ້ແຫຼະ ຈະມີຫຍັງຊິເຊີໄພ ກວດງານວ່າມັນລະອຽດບໍ່? ນັ້ນແຫຼະ ກວດເບິ່ງນີ້ແຫຼະເນາະ ກວດງານ ມັນເປັນແນວໃດ? ນີ້ເດ້ພີ່ນ້ອງເອີຍ ຊື່ຢູ່ບໍ່ນີ້? ແມ່ເບິ່ງດູນີ້ ຕົວນີ້ນີ້ ໂອ້ຍ ນີ້ນາງ ຟັງເດີເຈົ້າ ລະພໍສັດທີ ປີນີ້ໄດ້ບ່າວບຸນທະວີມາພ້ອມແລ້ວນີ້ແມ່ລູກ ເອົາແລ້ວ ລູກກໍມາຫຼິ້ນນຳ ໂອ້ຍ ລູກກໍໄດ້ ໂອ້ຍ ຊິລຸກກໍບໍ່ລຸກເນາະ ເຮັດຈັ່ງໃດເນາະບາດ ນີ້ ເດັກບ້ຽວໆເວີຍ ເຕ້ຍໂລດ ບ້ຽວເນາະ ໂອ້ຍ ໜີແມ່ໜ້ອຍ ອ້າວ ບໍ່ມາເຮັດຊ່ອຍນັ້ນນະ ເຮັດຊ່ອຍຈັ່ງໃດ ເພິ່ນເຮັດຈົນເມື່ອຍ ຈະມາຕີເພິ່ນໄດ້ໃດນີ້ ອ້າວ ເຮົາກໍຕ້ອງເລາະລຽບເບິ່ງແຫຼະເນາະ ຕິ ເຮັດໄດ້ງາມເນາະ ແມ່ນແຫຼະ ແກ້ໄດ້ຊະ ແກ້ໄດ້ ແກ້ແບບໃດ ໄດ້ທາງແລ້ວເນາະ ບ້ຽວໃຊ່ບ້ຽວບໍ່? ທໍ່ນີ້ຄືບ້ຽວບໍ່ສ້າງ ມາເບິ່ງດູນີ້ ທໍ່ບ້ຽວ ມາເບິ່ງ ມາເບິ່ງນີ້ ມາແປງແມ່ນີ້ ໄປ ບຸນທະວີ ມາແລ້ວ ບໍ່ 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 ບໍ່ສ້າງແລ້ວເນາະ ໃຫ້ເບິ່ງດູ ບຸນທະວີ ລາວຢາກໃຫ້ບໍ່ສ້າງມາເບິ່ງ ມາເບິ່ງໃຫ້ບໍ່ສ້າງມາແກ້ແມ່ນີ້ ມັນຄືບ້ຽວທໍ່ ມັນກໍບ້ຽວນັ້ນນີ້ເດ້ ອັນນີ້ສ້າງນີ້ຍັງບໍ່ຮູ້ດອກ ສ້າງນ້ອຍ ສ້າງໃຫຍ່ຈະຮູ້ວ່າໄດ້ຫັ້ນແຫຼະ ໃຫ້ສ້າງໃຫຍ່ເບິ່ງດູ ສ້າງ ເບິ່ງແມ່ບໍ່ສ້າງ ລາວຢາກໃຫ້ສ້າງໃຫຍ່ເບິ່ງນະ ແມ່ນຄວາມລາວຢູ່ເນາະ ບໍ່ໄດ້ບໍ່ສ້າງໃຫຍ່ ມັນຄືເປັນຮູຊີ້ທໍ່ນີ້ ມັນຄືເປັນ ມັນຮ້ອນເດ້ ບໍ່ຍາວ ຮະ ມັນເປັນຮູ ມັນຮ້ອນເດ້ ບໍ່ ນັ້ນເປັນຮູ ລອງເບິ່ງອັນແນ່ ເບິ່ງຈັບດີ ລອງເບິ່ງອັນແນ່ ເບິ່ງ ສ່ອງເບິ່ງ ສ່ອງເບິ່ງ ອັນ ເຈົ້າລອງເບິ່ງ ບໍ່ ມັນຊິກ່ຽວຫຍັງນະ ບໍ່ ເຈົ້າລອງເບິ່ງກ່ອນ ເອົາແລ້ວ ລົງແມ່ບຸນທະວີ ບໍ່ແລ້ວ ເຈົ້າລະເບິ່ງມັນບ້ຽວ ຫຼຸດທໍ່ຕົວນັ້ນ ມັນໄປຊື່ ບໍ່ພໍ່ ຕອນນີ້ມັນມາພີ້ເນາະ ພໍ່ ນີ້ມັນ ເຮົາຊິລົງທໍ່ໃດນີ້? ໄດ້ໃດ ເອົາທໍ່ເຈາະຫັ້ນບໍ່ ເຈາະພຸ້ນລະ ແລງເຈາະກ່ອນ ລົງຕົວນັ້ນບໍ່? ລອງເບິ່ງເລີຍແມ່ ຕ້ອງເອົາໃສ່ຕົວນີ້ບໍ່? ເອົາ ເຂົາເຈົ້າລົງໄປສ່ອງເບິ່ງແຫຼະ ລອງ ລອງ ລອງເລີຍແມ່ ລອງ ລອງ ເຈົ້າ ໂອ້ຍເນາະ ມີຫຍັງເດ້ ປາ ເອົາເຫຼັກກ່ອນ ສ່ອງດູ ສ່ອງດູ ມາຈິກນີ້ກໍແລ້ວແຫຼະ ໂອ້ຍ ຈິກແລ້ວເບິດແລ້ວບໍ່? ເນາະ ສ່ອງເບິ່ງຈັບເຈືອ ຫັ້ນ ຊິມີຫຍັງຫັ້ນ ມັນມີຈັກຮູ ມັນມີຈັກອັນ ແລ້ວນີ້ຄືແປກໆແທ້ ຄືຢາກໃຫ້ລາວສ່ອງເບິ່ງຮູ ບໍ່ແລ້ວ ມັນບ້ຽວເດ້ ມັນບ້ຽວເດ້ ໂອ້ຍ ເປັນຫຍັງກໍໄດ້ ແປກໆໄດ້ ໃຫ້ລາວອັນສ່ອງເບິ່ງຮູ ຍອມເຊື່ອມັນບິ ມັນບ້ຽວເດ້ ໃຫ້ແປງໃໝ່ແລ້ວ ໃສ່ຕົວລາວຂຶ້ນມາດູບາດນີ້ ໂອ້ຍ ຖືກນ້ອຍຕົວລົງແລ້ວບາດນີ້ ໂອ້ຍ ໃສ່ ຫາສ່ອງເບິ່ງຈັບເຈືອ ໂດນແລ້ວບາດພໍ່ຊ່າງ ພໍ່ຊ່າງຖືກຫຼອກ ມີຫຍັງເລີຍ ຈັງຫວະນີ້ແລ້ວ ໃສ່ເບິ່ງ ໂອ້ຍ ມັນມີຫຍັງ ສະພາຍ. ແອັບເປິ້ນບໍ່ນະ? ໂອ້ຍ ເຮັດບັກກະນ້ອງລະບາດນີ້. ອີຫຍັງອັນນັ້ນນະ? ອີຫຍັງອະ? ຂອງເຈົ້າບໍ່? ຮະ? ຂອງເຈົ້າບໍ່? ບໍ່ໄດ້ ບໍ່ມີຂອງໃຜ. ເອົາແລ້ວ ບໍ່ ນະ ເຮົາບອກໃຫ້ລົງ ບໍ່ລົງ. ເຈົ້າບອກຂ້ອຍວ່າຊະ? ເຈົ້າບອກວ່າ ໂອ້ຍ ຄັນເຮົາລົງກໍໄດ້ແລ້ວເນາະ. ມີເງິນເຕີມນ້ຳມັນແລ້ວ. ໂອ້ຍນະ ຂອງໃຜເດ້ເນາະ ໃຫ້ຜູ້ຊ່າງເບິ່ງ ຂອງເຈົ້າ ຂອງໃຜນະ? ໂອ້ຍ ເຫັນແລ້ວຊະ ເຫັນແລ້ວ ແພ້ໃດມາໃສ່ ຮູ້ແລ້ວຊະ ທັນແລ້ວ. ຂ້ອຍຮູ້ແລ້ວ ເຈົ້າບໍ່ລົງເອົາ. ເຈົ້າຮູ້ ເຈົ້າຄືບໍ່ເອົາຊະ? ເຮົາບໍ່ຢາກໄດ້. ໂອ້ຍ ຜູ້ໃດນອນເວັນມື້ວານນີ້ກໍ ແຕັງ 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 ບໍ່ໄດ້ເດີເຈົ້າເດີ. ເອົາສະເລີຍໄປ. ຮະ? ຂອງເຈົ້າບໍ່? ສະເລີຍຂອງພໍ່ຊ່າງ. ທາງເຮັດແທ້ອັນນີ້ ວ່າຢູ່ເຂົາຄືໃຫ້ລົງ. ຄືວ່າຖືກນ້ອງນ້ອຍຕົວະຕິ ຄືວ່າຖືກນ້ອງນ້ອຍຕົວະອັນ ວ່ານີ້. ໂອ້ ບໍ່ໄດ້ງານບໍ່ເດີນ ມີເງິນແລ້ວຕ້ອງມີງານນະ. ຂອບໃຈເດີ ຂອບໃຈ. ເງິນຕິດກະໂຫຼບໍ່ຈັກ. ເຈົ້າ. ຂອບໃຈ ຂອບໃຈເດີ. ໄປ ໄປ ກິນເຂົ້າກ່ອນ. ນັ້ນແຫຼະຍາວ ເຫັນບໍ່ຍາວ. ຍັງບໍ່ສ້າງ ບໍ່ຍາວ ຍັງບໍ່ສ້າງ. ກັບພໍ່ແມ່ພີ່ນ້ອງ ມາແລງກ່ອນຊິຫຼໍ່ຫຍັງ ຄົນເນາະ ເພາະວ່າຢູ່ທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳ ພີ່ນ້ອງເອີຍ. ມາ ມາ ຄັກອີ່ຫຼີຂາກ້ອງລາວເນາະ. ຄັກບໍ່? ເອົາ ສະບາຍດີເດີ ເນາະ ສະບາຍດີ ສະບາຍດີ ສະບາຍດີ. ກຳລັງຂົນປູນຢູ່ວ່າ. ຊ່ອຍໆກັນ ໄດ້ດອກ ນ້ອງໆເພິ່ນກໍໄປໃສກໍບໍ່ແຄະເນາະ. ມາພີ້ ຫັນໜ້າມາເດີໜ້ອຍ ບຸນທະວີ. ເຂົາກໍເໝາະກັນເນາະ ເດັກນ້ອຍສອງຄົນ. ຈັກວ່າບຸນພະລາເຂົາຊິມາຫາກັນຈັກໜ້ອຍເນາະ. ກ່ຽວມານີ້ຈັກດິ. ບໍ່ແລ້ວ ໜ້າຕາເຂົາຄ້າຍໆຮຸ່ນເຂົາດຽວກັນ. ເອົ້າ ຈຳໄດ້ກັນອີ່ຫຼີນີ້ ອ້າຍຖືວ່າຖືກເດ້ນ້ອງນ້ອຍເນາະ. ໂດຍ ອ້າຍວ່າຄົນແຖວນີ້ ອ້າຍວ່າບໍ່ໄດ້ດອກຜົວໃນເມືອງໃນນາທາງອື່ນທາງໄກນະວ່າ. ໂອ້ ແມ່ເຖົ້າຍິ້ມແປ້ນໆຢູ່. ບໍ່ຍິ້ມແມ່ນໄດ. ເທົ່າໃດແມ່? ເທົ່າໃດຄ່າດອງນີ້? ແສນໜຶ່ງ. ເອົາ ເອົາ ຈ່າຍ ເອົາເລີຍ ຈ່າຍເລີຍ. ຫັ້ນ ພໍ່ລາວຊິແຕ່ງ ພໍ່ລາວຊິແຕ່ງໃຫ້ນະ. ຈ່າຍໂລດແມ່ເຖົ້າ ຈ່າຍໂລດ ຈ່າຍໂລດລູກ. ກິນດິ ຈ່າຍໂລດ. ຈົບເລີຍ ຈົບ. ມີບໍ່ເງິນແສນໜຶ່ງນະ? ມີແຫຼະ ມີແຫຼະ. ບໍ່ແມ່ນແສນກີບເດີ ບຸນທະວີເດີ. ບາດໃຫ້ເຈົ້າໃຫ້ມັນບາດລູກ. ແມ່ເຖົ້າເອີຍ ແສນບາດລະລູກ. ແມ່ເຖົ້າ ມານັ່ງ ມານັ່ງ ນັ່ງຊາວເມື່ອຍກ່ອນ ມານັ່ງຊາວເມື່ອຍກ່ອນ ມາ ຊິຕໍ່ລອງໃຫ້ນີ້. ມາພໍໆ ຄືກະທໍ້ງົມຫົວ ບໍ່ຫຼຸດບໍ່ຫຼຸຍບໍ່? ແລ້ວ ແມ່ເຖົ້າກໍຄັນບໍ່ຄາດົງຂັນ ຢາກກັນກິນຫາຍໂຫມລູກເອີຍ ຄັນບໍ່ຄາຫ້ວຍແມ່ນມ່ອນ ຊູ້ອ້າຍຕອກແຕ່ດົນ. ແລ້ວ ແມ່ ເຖົ້າເອີຍ ບໍ່ຫຼຸດບໍ່ຫຼຸຍ ລູກຊາຍນີ້ນະ ຫົວໃຈຊິຂາດທ້ອງນະ ສອງຕາມືນມອງກ້ອງ ສອງເບື້ອງປາກບໍ່ເປັນແນ່ທ້ອນ. ໂອ້ຍ ຈັກປາເກີດຫຼັບຫຼອນ ຈັກປາເກີດຫຼັບຫຼີ ຍັງບໍ່ມາເກີດຢູ່ພີ້ ຕານ້ອງຍັງຊິເຫັນເນາະລູກ. ເວີຍ ໃສ່ຄຳຄົມແມ່ເຖົ້າເອີຍ. ເຈົ້າແລ້ວ ພໍ່ທາງຍອມແລ້ວບັດນີ້. ຍອມແລ້ວບໍ່? ໂອ້ຍ ໄປກໍ່ກ່ອນ ໄປກໍ່ແລ້ວ. ໂອ້ຍ ເນາະ ນ້ອຍ ເຈົ້າກໍບໍ່ໄດ້ຊ່ອຍບຸນທະວີແດ່ບໍ່ນ້ອຍ? ເຈົ້າກໍຊ່ອຍເວົ້າ ຊ່ອຍເຈລະຈາແດ່ ເຮັດໃດຈັ່ງຊິໄດ້ນອນຮ່ວມຫໍຮ່ວມຫ້ອງນຳກັນກໍໄດ້ເນາະ. ໄປວ່າງໆ ບໍ່ໄດ້ຊ່ອຍໃດ ເຂົາເພິ່ນມາ. ສະບາຍດີນາງ. ເນາະ ເອົາ ສະບາຍດີ ສະບາຍດີລະ. ຊິໄດ້ມາບໍ່ທັນ ຄືຊິເວົ້າລຸ ໂອ້ຍ ເພິ່ນຕໍ່ລອງເຈລະຈາຂະດຸ້ມຂະດອງກັນ. ບັດຜູ້ນີ້ບັດຫຼຸດບໍ່ລຸຍ. ແສນ ອັນນີ້ແສນບາດບໍ່? ເຈົ້າໄດ້ສະລະ. ເອົ້າ ນ້ອງແວວຕາເທົ່າໃດ? ເທົ່າໃດເຈົ້າ? ຂ້ອຍກໍບໍ່ຮູ້ແຫຼະ ຕາມບ້ານຕາມເມືອງ. ບ້ານເຮົາເທົ່າໃດ? 50 ລ້ານ ຄຳ 10 ບາດ. ອ້າໂທ້ ຢ້ານນຳຄຳນີ້ແຫຼະ ເນາະ ເນາະ. ໂອ້ຍ ຍາກຈັ່ງນີ້ ຄຳປາກຄຳເວົ້າ. ແລ້ວເນາະ. ອັນນີ້ແມ່ເຖົ້າຄືກັນ ບາດກໍບາດຂຶ້ນບາດລົງ. ໂອ້ຍ ຂຶ້ນແລ້ວ ບາດມາລົງກັນແລ້ວ. ແສນບາດຄູ່ມື້ນີ້ກໍ 60 ກວ່າລ້ານນີ້ບໍ່ຈັກ 60 ລ້ານບໍ່? ແມ່ກໍບໍ່ຈັກ ແມ່ ພຸ້ນແຫຼະນ້ອງເອີຍ ເນາະ. ບັດຄຳເດ້ຊະ? ຄຳບໍ່? ຄຳບໍ່ມີ. ໂອ້ຍ ຢ່າວ່າບໍ່ມີລູກເອີຍ. ມັນຫາກມີແລ້ວດຽວນີ້ຄຳມັນ ຍ້ອນມັນສະໄໝມັນເດ້ບໍ່ລູກ. ເອົາຈັກ 2 ສະຫຼຶງເນາະແມ່ເນາະ. ໂອ້ຍ ບໍ່ໄດ້ແລ້ວລູກ ຄຳບໍ່ໄດ້ເປັນບາດ. ມີແຕ່ບໍ່ໄດ້ແມ່ເຖົ້າກໍໄດ້. ຫ້ອງນ້ຳຫ້ອງນີ້ພໍດີຈຸບເລີຍເນາະ. ວ່າໄປເຮັດຫ້ອງນ້ຳນີ້ຊິ ມັນຕ້ອງແມ່ນຄາກະພຸຍຄືມັນນັ້ນແຫຼະລູກເອີຍ. ມັນແມ່ນຊິຫວຽດໄດ້ອັນນີ້ລູກເອີຍ. ຫວຽດ ຜູ້ບ່າວເຈັກແລ້ວບໍ່ແລ້ວ ໂອ້ ກະພຸຍວ່າ. ເຈລະຈາໃຫ້ເດັດຂາດ ເດີ ພີ່ນ້ອງເອີຍເນາະ. ພໍດີ ມ່ວນໆ ແມ່ເຖົ້າເອີຍ. ພໍຄືເວົ້າງ່າຍໆ ຄືພໍ່ຊ່າງລາວກະ ເພິ່ນເອີ້ນວ່າຄົນມີປັນຍາຫຼາຍ ຄົນແບບວ່າ ຜ່ານອຸປະສັກ ຜ່ານນ້ຳຮ້ອນມາຫຼາຍນະ ແລະ ຢາກຂໍໃຫ້ສຳເລັດ ຜ່ານການລົມສາມາຫຼາຍ ມາ ແລະກະທັງແມ່ນີ້ກະ ພະຍາກັນ ພະຍາຄືຕ່າງພະຍາກັບໃສ່ກັນນະ ມັນໂດດເຂົ້າກັນເລີຍບາດນີ້ພີ່ນ້ອງເອີຍ. ຢ້ານຄືແມ່ໝໍລຳເນາະ. ໂອ້ ແມ່ໝໍລຳກໍສຸດຍອດເລີຍ. ອັນນີ້ເອົາອອກໄດ້ແລ້ວບໍ່ນີ້ ຫຼືວ່າຍັງບໍ່? ແຕ່ຈະໄປຫຼົ່ນຢູ່ຫົວແທ້. ຮະ ມັນຕຸກໃສ່ໄດ້ ຍັງບໍ່? ທາງນ້ອງແວວຕານີ້ບໍ່ເຫັນແຕ່ດົນແລ້ວພີ່ນ້ອງເອີຍ ໄປຫາຍໄປໃສມາເຈົ້ານະ? ກໍບໍ່ໄດ້ໄປໃສດອກພີ່ນ້ອງ ກໍຢູ່ເຮືອນເນາະ ເພາະວ່າມັນຊັອດແຫຼະອ້າຍ ຊັອດຈົນໄໝ້ຈົນໄປບໍ່ເປັນ. ເອົ້າ ມັນຊັອດແຮງໄປແລ້ວຫວາ? ມັນໄປບໍ່ໄດ້ ມັນຕ້ອງໃຊ້ທ່ານໄກສອນ. ໂອ້ ເຮັດຫຍັງຊະ ເຮັດຫຍັງຢູ່ບ້ານ? ຢູ່ບ້ານກະຢູ່ເຮືອນ ນ້ອງນັກຮຽນ ເຮືອນແຄມໂຮງຮຽນເດ້. ເຈົ້າຂາຍເຄື່ອງບໍ່? ກະຂາຍຢູ່ ມັນຫາເປັນເລັກໆນ້ອຍໆ ເພາະແບບຂາຍຊື່ ແຕ່ມັນກໍບໍ່ໄດ້ນະ. ກະເລີຍກັບຍາກ ເພາະວ່າບໍ່ມີຄົນຢູ່ເຮືອນ ພໍ່ກັບແມ່ເພິ່ນເຮັດມັນ ເຮັດສວນມັນເດ້ ກະເລີຍເພິ່ນເກັບກ່ຽວມັນສຳເລັດແລ້ວ ກະເລີຍອອກມາບາດນີ້. ໂອ້ ເຫັນແຕ່ດົນແລ້ວ ບໍ່ໄດ້ມາເນາະ. ແມ່ນ ຕັ້ງແຕ່ລຸ້ນນ້ອງປາພຸ້ນເນາະ. ແມ່ນ ຕັ້ງແຕ່ລຸ້ນນ້ອງປາ ແລ້ວກໍກີ້ພຸ້ນແຫຼະ ກະເລີຍມັນຢູ່ໃນຊ່ວງເຮົາເຮັດນາແດ່ ບໍ່ຄ່ອຍໄດ້ອອກມາເຮັດວຽກຊ່ອຍພໍ່ແມ່ຢູ່ບ້ານຢູ່ເຮືອນເນາະ. ອັນນີ້ເຈົ້າຂີ່ລົດມາປະເຮືອນໄວ້ເຮືອນບ່າວຕ້າບໍ່? ແມ່ນ. ອໍ ມາປະໄວ້ເຮືອນບ່າວຕ້າ ມາກັບບ່າວຕ້າ. ມີແຕ່ບໍ່ພະຍາຍາມໃຫ້ມັນຄ່ຳແດ່ເນາະ. ເຂົ້າບ້ານຜູ້ດຽວແລ້ວຫວາ? ແມ່ນ. ເຂົ້າບ້ານນ້ອຍພຸ້ນແລ້ວຫວາ? ກັບເມືອບາງມື້ກະມືດແດ່ ບາງມື້ກະແຈ້ງ. ແຈ້ງ. ໂອ້ຍ ໄປຄ້າງຢູ່ໃສລະ? ບໍ່ແມ່ນຊັ້ນອ້າຍ. ຮະ? ໝາຍເຖິງມັນຍັງບໍ່ທັນໄດ້ຄ່ຳ. ແມ່ນບໍ່? ຫຼຸດປາກແລ້ວບາດນີ້ໝໍນີ້ ເວົ້າໄປແລ້ວເນາະ. ວ່າຖາມໄປຖາມມາ ເພິ່ນວ່າຊອດແຈ້ງເອົາອີກແລ້ວເນາະ. ແມ່ນແຈ້ງນັ້ນເດ້ພີ່ນ້ອງ ຄົນລະແຈ້ງເນາະ. ຕອນນີ້ນັ້ນຢູ່ບ້ານເນາະ ມີແຕ່ວ່າອອກມານຳອ້າຍເພິ່ນເນາະ. ກະດີແລ້ວ ດີແລ້ວເນາະ. ເຮັດໄປ ຄ່ອຍເຮັດໄປນີ້ແຫຼະ ເພາະວ່າເຮົາແນວໃດເຮົາເຮັດໄດ້ກໍເຮັດໄປເນາະ. ເພາະວ່າອ້າຍບໍ່ເຫັນແຕ່ດົນ ແລ້ວກໍຍັງຄືເກົ່າບໍ່ ແບບວ່າມີຜູ້ບ່າວແລ້ວບໍ່ຕອນນີ້? ໂສດບໍ່? ໂສດ. ໂສດຕົດໂປດ. ຈັກປີແລ້ວປີນີ້? 22. 22 ປີ. ໄດ້ຖາມອາຍຸໄດ້ບໍ່ ແຮງເຖົ້ານີ້. ໂອ້ ເຈົ້າເຖົ້າ ອ້າຍຊິສ່ຳໃດຊະ? ອ້າຍຊິເຂົ້າ ອ້າຍກໍຊິເຂົ້າ 31 ຈັກໜ້ອຍນີ້ກະ. 31 ແລ້ວ. ເຖົ້າແລ້ວຫຼາຍເຈົ້າ ຍັງໜັກເນາະ. ດີແລ້ວເນາະ ກໍບໍ່ໄດ້ເຫັນແຕ່ເຫິງແລ້ວພີ່ນ້ອງເອີຍ ກໍຖາມໄຖ່ນ້ອງເພິ່ນລອງເບິ່ງເນາະ. ກໍບໍ່ໄດ້ມາແຕ່ດົນນີ້ແຫຼະ FC ຈົນຊິລືມພຸ້ນແຫຼະເນາະ. ລືມແລ້ວ. ໄດ້ຢູ່ດອກ ໄດ້ຢູ່ ໄດ້ຢູ່. ກໍຝາກມາເບິ່ງຄລິບເບິ່ງໂຄສະນາ. ໂດຍ ໂດຍ ເຮົາມີພື້ນຖານເຮົາຢູ່ເນາະ ມີພື້ນຖານຢູ່ ກໍໄດ້ຢູ່ດອກພີ່ນ້ອງເອີຍ. ກໍເຮັດໄປນີ້ແຫຼະ ແນວໃດເຮັດໄດ້ ໝູ່ເຮັດ ເຮົາກໍເຮັດຕາມ. ກໍຄືເຮົາຮູ້ກັນນັ້ນແຫຼະ ເລື່ອງເຮັດຂອງພວກນີ້ນີ້ ມັນຕ້ອງເຮັດ ເຮົາຕ້ອງສູ້ຊົນດີໆ ກໍພໍຮູ້ຢູ່ພີ່ນ້ອງເອີຍ. ຄື ມາປຶບກໍເສຍເງິນປັບຫັ້ນແຫຼະ ຖ້າເງິນເຮົາບໍ່ພຽງພໍກໍບໍ່ສາມາດມາໄດ້. ຄືເຈົ້ານີ້ຍັງໂອເຄແຕ່ຕົງທີ່ທັນໄດ້ມີຄອບຄົວ. ແມ່ນ. ແຕ່ ຖືວ່າປຽບທຽບໃສ່ຄືອ້າຍນີ້ ບໍ່ຈັກລູກ ບໍ່ຈັກເມຍ ຈັກພໍ່ເຖົ້າ ຮັບຜິດຊອບເບິດທຸກສິ່ງທຸກຢ່າງ. ເວລາກັບຄອບຄົວເຮົາ. ແມ່ນ. ເຮົາຕ້ອງ ແລ້ວກໍຄວາມວ່າສູ້ກໍຕ້ອງສູ້ກວ່າຄົນເປັນໂສດຢູ່ແລ້ວເນາະ. ແມ່ນ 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 ພາລະມັນຫຼາຍກວ່າຄົນໂສດອີກ. ແມ່ນ. ລູກເຂີຍນີ້ ເອົາ ເອົາ ມີແຕ່ນັ້ນແຫຼະ ຖາມໄຖ່ອັນນ້ອງເພິ່ນຊື່ໆດອກພີ່ນ້ອງເອີຍເນາະ ທີ່ບໍ່ເຫັນກັນດົນແຫຼະ. ກໍເຫັນຢູ່ມື້ນັ້ນນະ ແຕ່ວ່າກໍຍັງບໍ່ມີໂອກາດຖາມໃນຄລິບໃນຫຍັງນະ ວ່າຫາຍໄປໃສມາ ຄືບໍ່ເຫັນມາເຮັດຄລິບນຳຄືເກົ່ານະ. ອັນນຶກວ່າ ອ້າຍຄິດວ່າເຈົ້າໄປມີຄອບຄົວໃໝ່ນະ. ນຶກວ່າມີ ນຶກວ່າເປັນຄົນມີຄອບຄົວ ນຶກວ່າໄປແຕ່ງການແຕ່ງງານລະ. ຍັງ ຍັງ ກໍມີລົມຢູ່ລະຫວາ ຊຸມື້ນີ້ກະ ບ້າ ເພິ່ນເບິ່ງແລ້ວເພິ່ນເສຍໃຈໄດ໋. ໃຜ? ຈັກແລ້ວ. ບໍ່ມີ ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ບໍ່ເປັນຫຍັງ ບໍ່ມີ. ອົດໄດ້ຕິ ບ້ານເມືອງໝູ່ເນາະ. ອົດແນວໃດ? ອົດແບບບໍ່ຄຸຍກັບໃຜນະ. ມັນບໍ່ມີຄົນຄຸຍເດ້. ບໍ່ ນ້ອງບຸນທະວີ. ເອົາ ດີແລ້ວ ຈັກໜ້ອຍເຖົ້າຂ້າງໂຄກເດີ. ບໍ່ເປັນຫຍັງ ບໍ່ໄດ້ເຖົ້າຂ້າງໂຄກເນາະ. ໂອເຄ ໂອເຄນ້ອງ ໄປ ສາມີຕອນນັ້ນແຫຼະ ອ້າຍຊິອອກມາປະກ່ອນເດີ. ເອົາເມືອແລ້ວ. ແມ່ນ. ເມືອຕາເວັນອີ່ຫຼີເນາະ. ຈັກເມືອຕາເວັນ ມາຫຼິ້ນບຸນນະຫວາ ມາຢູ່ລະຫວາ ບຸນຢູ່ເຊໂນນະ. ໜ້າຈະແມ່ນບຸນກອງເຂົ້າມັ້ງ. ອໍ ບໍ່ຄ່ອຍໄດ້ໄປກິນດອກ. ບໍ່ຄ່ອຍໄດ້ໄປຫຼິ້ນ ກິນນີ້ເມືອແຈ້ງເນາະ. ກິນນີ້ເມືອແຈ້ງ. ກິນນີ້ເມືອແຈ້ງ ບໍ່ໄດ້ຄ່ອຍໄປໃສດອກ ກິນນີ້ນະເມືອແຈ້ງ ພີ່ນ້ອງເອີຍ ບາງມື້ກໍເມືອຄ່ຳ ມື້ກໍເມືອແຈ້ງ. ໂອ້ຍ ແຈ້ງກັນເດີ. ບໍ່ ໂອເຄ ໂອເຄລະ ຂອບມຸກຂອບໃຈຫຼາຍໆເດີເນາະ. ໂດຍ ສະບາຍດີເດີຫຼາຍເດີ. ໂດຍ ສູ້ໆເນາະ. ທາງນ້ອງແພວ ພີ່ນ້ອງເອີຍ ນ້ອງແວວ ແພວຫຼືແວວ? ແວວເນາະ ນ້ອງແວວ. ຜູ້ນີ້ນ້ອງເພິ່ນ ແຕ່ກ່ອນຕະກີ້ກໍເຫັນໃນວົນປ່ຽນຢູ່ແຖວບ້ານນາແພກຫັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ແລ້ວ ອັນນັ້ນກໍຊິມາ ລາງເທື່ອກໍສິ້ນເດືອນກໍບໍ່ໄດ້ອີກ. ບໍ່ ຂ້ອຍຈະໃຫ້ລ່ວງໜ້າແລ້ວ ຮອດເດືອນຈະໃຫ້. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້ແລ້ວ ແມ່ນນະ ບໍ່ເປັນດອກ. ບໍ່ແມ່ນ ບໍ່ຫຍອກຊື່ໆ. ພໍນີ້ເຮົາກໍມີເຫຼັກຍຶດໄວ້ຢູ່ ພີ່ນ້ອງເອີຍເນາະ ມັນກໍ ນີ້ຄືບໍ່ໄດ້ໃສ່ ບໍ່ທັນໄດ້ລົມກັນ ຜູ້ບ່າວຜູ້ສາວ ບໍ່ທັນໄດ້ເຖິງ ເສົາ ພີ່ນ້ອງເອີຍເນາະ. ມີຢູ່ບໍ່ບ້ານເຈົ້າ ມີຄົນເຮັດແບບຊີ້ຢູ່ບໍ່? ເຂົາໃສ່ເສົາ. ເມື່ອຍກໍເວົ້າໄປແລ້ວ ມັນແດດ. ເຂົາໃສ່ເສົາ. ບໍ່ ຢູ່ບ້ານເຈົ້າບໍ່ມີຄົນເຮັດແບບນີ້ບໍ່? ມີ ຜູ້ມີກໍມີ. ຜູ້ໃສ່ເສົາກໍໃສ່. ລຳບໍ່ເປັນນະລູກ. ກະສ່ວນມາກກະມີແຕ່ເຮົາບໍ່ໄດ້ໃສ່ ບາງຄົນກໍປະຢັດງົບກັນໄປເດ້. ຫົວໃຈສີຫ້ອງ ບໍ່ມີໃຜຈອງ ເອົາແຕ່ນີ້ ບໍ່ມີໃຜຈະມາ ເອີ ຄັກແທ້ນີ້ ມາຈັບຈອງຫົວໃຈຂອງອ້າຍ. ແຕັດ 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 ໄປ ຄ່າດອງແພງ ຄ່າແຮງໜ້ອຍ. ບໍ່ແລ້ວດອກ ຂ້ອຍວ່າຫ້ອງນ້ຳນີ້ ເນາະ. ຈັກໜ້ອຍກໍ ຈັກໜ້ອຍກໍປະ ຄ່າດອງແພງ ພາກັນຮອດແລ້ວບັດນີ້. ເອີ ຈັກໜ້ອຍກໍປະອັນກະຖັງ ເອີ ຈັກໜ້ອຍກໍປະອັນບາກຽງ. ບໍ່ໄດ້ຫາວ່າແຕ່ເມົາເນາະ ຄົນນີ້ເນາະ. ຄົນມັກມ່ວນ ເມົາແລ້ວ ຈົກປາກກໍບໍ່ຄົບ ຄັນເມົານະ. ບໍ່ ຢ່າໄດ້ ບໍ່ຖືກ ມັນຖືກໄດ້ລູກ ມັນຕົກນະ. ເອົາ ແລ້ວກໍມາບໍ່ທັນເນາະ ໄດ້ຍິນເລື່ອງຂະດົມຂະດອງ. ເອົາໃຫ້ນ້ອງແວວຕາເພິ່ນຖາມເບິ່ງດູ ເລື່ອງຂະດອງກັນແຫຼະແມ່ ແຕ່ວ່າເລື່ອງຂະດອງນ້ອງນ້ອຍ. ມື້ນີ້ເກືອບພໍແລ້ວ ເກືອບແລ້ວເນາະພໍ່ເນາະ. ໂດຍ ມື້ນີ້ເຕີບໜຶ່ງແລ້ວມື້ນີ້. ເລື່ອງຂະດອງນ້ອງນ້ອຍຫະ 10 ລ້ານກໍພໍເລີຍ ຄັນ 10 ບາດ. ໂອ້ ໂອ້ ຄັນລະ 10 ບາດ. ແມ່ ບາດເທົ່າໃດແມ່? ເງິນ 10 ລ້ານ ແຕ່ຄຳ 10 ບາດເນາະພີ່ນ້ອງ. ໄຫວບໍ່ ສູ້ບໍ່ບາດນີ້? ຄຳ 10 ບາດ. ຢ້ານແຕ່ລູກ ຢ້ານແຕ່ລູກເຈົ້າບໍ່ໄດ້ຜົວເດ້ບາດນີ້. ໂອ້ຍເນາະ ຢ່າໄປໂຕນນຳຜູ້ບ່າວເຖົ້າຊິເດີແມ່ເອີຍ. ອາ ໂອ້ຍ ນ້ອງນ້ອຍນີ້ບໍ່ຊິໄປນຳຜູ້ບ່າວເຖົ້າ. ບໍ່ແລ້ວ ເຖົ້າແລ້ວນີ້ນ້ອຍ ແລ້ວລູກເອີຍ. ອັນເຮັດຫ້ອງນ້ຳແລ້ວນີ້ບາງທີໄດ໋. ຮະ? ອັນເຮັດຫ້ອງນ້ຳແລ້ວນີ້ບາງທີ ບາງທີ ບາງທີແບບໃດ? ຈັກເລ ຊິຢ້ານອົກຫັກຜູ້ບ່າວເຖົ້າ ຊິເມືອບ້ານກ່ອນຫະ. ເອີ ແຕ່ຄູ່ມື້ນີ້ກໍຍັງໂທວ່າຢ້ານນ້ອງນ້ອຍແຫຼະ ຢ້ານນ້ອງນ້ອຍແຫຼະ. ຄືວ່າຢ້ານແລ້ວບັດນີ້? ຊິແມ່ນຢ້ານແລ້ວ ເມືອແຫຼະ ເມືອແລ້ວ ມາກໍຈົນໄດ້ນອນ. ໂອ້ ເອີ ໃຜແມ່? ຈັກແລ້ວ ລູກກໍແຮງໃບນອນ. ນ້ອງນ້ອຍ ນ້ອງນ້ອຍປາກນຳກໍແຮງ ຫາຊິເມືອນຳພໍ່ ຫາຊິເມືອນຳ ຢາກເມືອນຳພໍ່. ວ່ານາງບຸນທະວີບໍ່? ເອີ ຕົກລົງມື້ແລງຊິນອນຫຼືບໍ່ນອນນີ້ ເອົາ. ນຶກວ່າຜູ້ບ່າວທັງ ນອນແລ້ວບາດແລງເນາະພໍ່. ນອນແລ້ວ ມັນ ເປືອງນ້ຳມູກນ້ຳມັນ ເມືອກໍໄກຊ້ຳ. ບໍ່ໄຫວແລ້ວມື້ແລງ. ໂອ້ຍເນາະ ເຮົາລົດຄິດວ່າຜູ້ບ່າວທາງໃດມາລົມນ້ອງນ້ອຍວ່າຊັ້ນ. ບໍ່ຈັກບ່າວບຸນທະວີ. ໂອ້ ວ່າຈົນພາດ ສົງພາດເຊື່ອ ຫາຊິເມືອພ້ອມເຈົ້ານະພໍ່ວ່າ. ຖືມາຢູ່ບໍ່ ນ້ອງ ນ້ອງບຸນທະວີນີ້ຢ້ານນ້ອງນ້ອຍ. ໂດຍ. ປ້າ ນ້ອງນ້ອຍໄປເຮັດແນວໃດຄືນ້ອງບຸນທະວີຈົນຢ້ານ? ນ້ອງນ້ອຍເລີຍຈົນປູບ່ອນນອນໄວ້ໃຫ້. ນ້ອງນ້ອຍເປັນປູບ່ອນນອນວະ. ນ້ອງບຸນທະວີກໍ ຄັກຢູ່ ພີ່ນ້ອງ ນອນໄຮ່ນອນນາກະ ແລ້ວໄປຫາກ້ານກິໂກ້ ມີກະກົງກະປອມຢູ່ບໍ່ພໍ່ຢູ່ພີ້? ຈັ່ງວ່າແລ້ວ ບໍ່ໄດ້ເຄີຍ ຮະ? ແຖວເຂດເຮົາມີຢູ່ ບໍ່ໄດ້ກ້ານບໍ່ພໍ່? ບໍ່ມີບໍ່? ຕ້ອງຢູ່ເນາະ ຜູ້ດຽວເຂົ້າໃຈ. ກ້ານມາກ້ອຍກິນຈັກບາດດູ. ທັງແມ່ນີ້ຢາກໃຫ້ ມີເນາະ. ບໍ່ ຄັນນັ້ນມັນຮ້ອນ ເຮົາເລາະໄປທາງເຫັນເຂົາເຈົ້າຂາຍກະ ອ້າວ ຢາກໃຫ້ຢູ່ອັນຕັກນ້ຳຕັກໃນ. ໂອ້ ກ້ອຍ ເຈົ້າກ້ອຍໃສ່ໝາກມ່ວງນີ້ເນາະພໍ່ເນາະ. ກ້ອຍໝາກມ່ວງ ກ້ອຍໃສ່ໃບຫຍັງເກາະ? ໃບຂີ້ມອດບໍ່? ສົ້ມຫ້ວຍໆເດ້ເຈົ້າ. ຕຳຕະແກງອັນເຮັດໃສ່ກັບອັນໃບໝາກສະໂມງຫັ້ນນະ. ໂດຍ. ໂອ້ ແຊບເທົ່າໃດ ສົ້ມໆເລີຍນັ້ນກໍດີ. ໝາກມັນກິນຊ່ຳຕິດແຂ້ວ ໝາກມັນແຊບ ຕິດແຂ້ວ. ແກງຕົ້ມປາຄໍ່ຄັກຢູ່. ຄັກ. ວ່າແຕ່ນ້ອງບຸນທະວີຢ້ານນ້ອງນ້ອຍ ບໍ່ແມ່ນເດ້ ນ້ອງບຸນທະວີຢ້ານຂັນຄໍພີ່ນ້ອງເອີຍ. ເອີ ບໍ່ແລະ ຊິຢ້ານນ້ອງນ້ອຍຫັ້ນແຫຼະ. ວ່າກໍຢ້ານແລ້ວ ລາວວ່າຢາກເມືອແລ້ວ ຂ້ອຍຢ້ານນີ້ພໍ່. ນ້ອງນ້ອຍຈຳສາຍສາກ. ໂທລະສັບລະຈັກຍັງບໍ່ຍັງແຫຼະ ໃສ່ສາກ ເຈົ້າໃສ່ສາກເຮົາເມືອ ສຽງ ຈັກຍັງບໍ່ຍັງແລ້ວນາງນ້ອຍ ຊິນແຕ່ເທົ້າໄປເນາະ. ນ້ອງນ້ອຍ ຫຼືວ່ານ້ອງບຸນທະວີເອົາໃສ່ສາກໄວ້ ບຸນທະວີ ນ້ອງບຸນທະວີເອົາໃສ່ສາກນ້ອງນ້ອຍໄວ້ ໂດຍ ເພິ່ນເມືອເຮືອນພຸ້ນເດ້ ເຮົານະຫາມັນ ເຄີຍກ່ອຍຢູ່ບໍ່ ເຈົ້າກະ ເຫັນໄຜອ່ະ ເອົາໃສ່ ເອົາໃສ່ ເຄື່ອງໄວ້ ຢູ່ໃນຖົງເດ້ ຄືມາສະຫຼັບກັນຢູ່ລະບາດນີ້ເນາະ. ວ່າແຕ່ນ້ອງນ້ອຍບໍ່ມັກ ນ້ອງເຫັນວ່າສາຍສາກນ້ອງນ້ອຍກໍຈຳລູກເອີຍ ລາວກໍມັກຄືກັນແຫຼະ ຈັ່ງເອົາເມືອ ສາຍສາກກໍດີ ລາວວ່າ ໂອ້ຍ ຍັງອຸ່ນຢູ່ໄດ໋ ອີພໍ່ເອີຍວ່າ ບຸນໄດ້ຕາກແດດເບິດມື້ ສາຍສາກກໍດີ ໂອ້ຍ ຍັງອຸ່ນຢູ່ວ່າ ໂອ້ຍ ໃຜວ່າ ເອົາແຕ່ຊິເວົ້າເນາະ ນ້ອງບຸນທະວີລະເອົາເມືອກໍບໍ່ບອກນ້ອງນ້ອຍ ເຮົາບໍ່ໄດ້ຮູ້ ຫັ້ນ ເຮົາຈຳລຸກທີ່ເຮົາເມືອແລ້ວ ເຮົາບໍ່ຮູ້ ຖ້າຢາກເມືອ ບໍ່ກີ່ມື້ກໍແລ້ວແຫຼະ ພີ່ນ້ອງເອີຍເນາະ ເຮົາໂດນຈະຕົກຄັນໄດ ຫັ້ນເດ້ ຄວາມລັບເປີດເຜີຍ ຖ້າແຮງຈົນຊິຕົກຄັນໄດ ຢາກເມືອແຮງເນາະ ກີ້ນີ້ເພິ່ນຍັດໄວ້ທໍ່ໄດ້ບໍ່ກີ້ນີ້? ແມ່ນ ໂອ້ ແມ່ນ ເພິ່ນໄປເກັບງານກະໂລຫັ້ນແຫຼະ ບໍ່ມີນະ ໄປເວົ້າໄປຄູ່ກັນໄວ້ແລ້ວເຈົ້າຄື ແລະເພິ່ນວ່າບຸນວາສະໜາ ຮອດຍາມມັນແຫຼະມາ ວ່າຊິເບິດແທ້ໆ ເງິນກໍມັນກໍມາ ເຫັນລຸງຫວດວ່າ ຍັງຢູ່ບໍ່ພໍ່ ເງິນຢາກໄດ້ເບີກເດີ ເພາະວ່າເບິ່ງກ່ອນ ເພາະວ່າງານເກົ່າກໍຍັງບໍ່ທັນໄດ້ຈົບ ມາ ບາດນີ້ ເອົາ ອີກບໍ່ດົນບໍ່ນານ ແມ່ນສຳເລັດພີ່ນ້ອງເອີຍ ເຮົາກໍຈະ ໄປກ່ອນ 4 ບາດບໍ່ຄຳນະ ພະຍາຍາມດັນໃຫ້ນ້ອງເພິ່ນໄດ້ຄືເຂດທີ່ຜ່ານມາຫັ້ນແຫຼະພີ່ນ້ອງເອີຍເນາະ. ເອົາເລີຍໂລດ ເອົາເງິນ 50 ລ້ານ ບໍ່ ເອົາ 20 ເລີຍໂລດ ເອົາເງິນ 50 ລ້ານ ບໍ່ ເອົາ 20 ເລີຍນະ. ເອົາຊ່ຳແມ່ມັກ ຄັ້ງແລກລາວວ່າ ແມ່ມັກກໍຄື ກໍເຮືອນເຈົ້າຂອງ ມີງົວອີກບໍ່ນີ້? ໂດຍ ອາຍມ ໂອ້ຍ ງົວ 10 ໂຕ ງົວໂຕໜຶ່ງ ໂຕໜຶ່ງ ງົວເປັນງົວຕາຍລູກເອີຍ ຄັກແລ້ວ ຄັກແລ້ວ ອໍ ຄັກໆໆ ປານມາອຶ້ງຢືນ ບັດຄັນຊິເອົານີ້ແຫຼະ ບັດນັ້ນກໍຊິໄປຕະຫຼາດ ໄປຕະຫຼາດຊື້ເອົາຫົວມັນງົວສອງຫົວ ໂອ້ຍ ບໍ່ໄດ້ເດ້ ເຮົາມັນຕາຍແລ້ວ ບໍ່ໄດ້ ບໍ່ໄດ້ແນ່ນອນ ທຸກຂ້ອຍ ທຸກຂ້ອຍບໍ່ເຄີຍຂ້າສັດຕັດຊີວິດ ຊື້ເອົາເປັນຫົວ ຫຼືເປັນຊີ້ນ ໂອ້ຍ ແຕ່ຂ້ອຍບໍ່ເຄີຍ ຊີ້ນກໍປະມານ 2 ໂລແມ່ເຖົ້າເອີຍ ຊຸມເຮົາກໍໂລໜຶ່ງ ເຈົ້າກໍໂລໜຶ່ງ ຈົບ ບໍ່ໄດ້ ແຕ່ຂ້ອຍບັດຫຼາຍພີ່ນ້ອງລູກເອີຍ ໂອ້ຍ ບໍ່ຍາກ ຂ້ອຍເຮັດໃຫ້ກິນ ກິນເຄັມໆໂລດ ກິນບໍ່ໄດ້ ເຮັດຈົນມັນເຄັມ ໂອ້ ແມ່ນແລ້ວ ແຕ່ມັນເຄັມ 5 ໂລ ໃສ່ ໂອເຄຊະພີ່ນ້ອງເອີຍ ອັນເວົ້ານົວຫົວມ່ວນກັນເດີພີ່ນ້ອງເດີເນາະ ກະ ເຄັມມັນກໍອົດກິນກ່ອນ ເວົ້ານ້ອງນ້ອຍກັບບຸນທະວີພີ່ນ້ອງເອີຍເນາະ ເພິ່ນເວົ້າຫຍອກກັນພີ່ນ້ອງເອີຍ ໃຫ້ກິນເຂົ້າສາມຄ່ຳ ເຈົ້າຫັ້ນແຫຼະ ມື້ຊິເມືອນຳພໍ່ນີ້ ພໍ່ກໍຍັງໄປອີກ ໄປນຳພໍ່ ໄປນຳພໍ່ ກໍບໍ່ເຫັນວ່າຊິຂົ່ມໃຈກິນບໍ່ລູກ ຍັງໄປພໍ່ ພໍ່ຫັ້ນນະ ມັນກໍອືດກໍອົມປານນັ້ນບໍ່ ມັນໂພດແຫຼະເນາະ ມັນໂພດ ໂພດແຕ່ໃດລູກ ໂພດແຕ່ໃດ ໂພດກະດອງບໍ່ ຈັກແລ ມີລັບລົມຄົມໃນແທ້ເນາະບາດນີ້ ແຕ່ແມ່ລູກນຳເດີ ມີຫຍັງກໍເຄຍກັນເອງໄດ້ ສັນມີໜ້າທີ່ຟັງໄດ້ສັນບັດນີ້ ມີໜ້າທີ່ຟັງຢ່າງດຽວ ແດດບົດແລ້ວພີ່ນ້ອງເອີຍ ກໍຄືຊິພໍເຮັດວຽກໄດ້ຢູ່ບາດນີ້ເນາະ ແຕ່ວ່າຂະດອງຄືແມ່ເພິ່ນເວົ້າຫັ້ນແຫຼະເນາະບາດນີ້ ຖາມເທົ່າໃດກໍບໍ່ເຄີຍຫຼຸດ 10 ບາດຢ່າງດຽວ 2 ບາດ ແຕ່ວ່າ 2 ບາດ ແຕ່ເກົ່າບໍ່ ແຕ່ເກົ່າກໍຍັງແສນບາດບໍ່ ແສນບາດ ແຕ່ກີ້ຫັ້ນໃດ ແຕ່ກີ້ ເບິ່ງຊະ ຂ້ອຍຊິໄປຊື້ແນວເມົາມາ ແລະໃຫ້ລາວເມົາແລ້ວລາວລົງເວົ້າແລ້ວບາດນີ້ ຊອກເລີຍໂລດບາດນີ້ ໃຫ້ໂລດ ລາວວ່າ ໂອ້ຍ ຫຼຸດລົງມາກໍຖອກແລ້ວ ຊຸມເຮົາຈົບ ແນວເມົາແມ່ເຖົ້ານີ້ໄດ໋ ໂອ້ຍ ຢ້ານແຕ່ໃຫ້ລູກເຂີຍກິນກ່ອນນັ້ນແຫຼະ ນະ ອັນນີ້ບໍ່ໄດ້ແມ່ນວ່າເວົ້າເອງໄດ໋ ແມ່ເວົ້າເອງເນາະ ແຕ່ໃດແຕ່ໃດມາກໍບໍ່ເຄີຍຫຼຸດ ມີແຕ່ແສນບາດຢ່າງດຽວ ໂດຍ ໂອ້ຍ ນີ້ແຫຼະ ມີລູກສາວດຽວບໍ່ນີ້? ລູກສາວດຽວ ເອົາໜັກໆຈຸກໆ ເພິ່ນວ່າ ລູກສາວດຽວ ຍັງເກາະຄຳຊອຍນະ ບໍ່ຍາວ ລູກສາວດຽວ ຊອຍ ຊອຍ ພີ່ນ້ອງຟັງຊອຍວ່າ ລູກສາວດຽວວ່າ ເປັນ ມັນຍັງເກາະວັນສຸດທ້າຍມັນ ໂອ້ຍ ບຸນທະວີ ໂອ້ຍ ຍຸ້ມໆ ບໍ່ ເກາະຄຳຊອຍ ເຂົາບໍ່ລຳເດ້ ມື້ອື່ນເດ້ ມື້ອື່ນບໍ່? ມື້ອື່ນ ມື້ອື່ນ ຫຼາຍຢ້ານຫຍັງ? ມື້ແລງບໍ່? ມື້ອື່ນ ໄວ້ໃຈໄດ້ບໍ່? ອ້າວ ເຫັນບໍ່? ມື້ອື່ນຕອນເຊົ້າເດີ 7 ໂມງ 7 ໂມງບໍ່? ມີຄລິບລົງແລ້ວບໍ່ມື້ແລງ? ມີ ແມ່ນບໍ່? ມີ ເອົາເລື່ອງຂະດອງກັນ ຜູ້ບ່າວໄດ້ຍິນ ຜູ້ບ່າວຍອມເລີຍແມ່ເອີຍ ໂດນເທົ່າໃດເລີຍຜູ້ບ່າວ ໄດ້ເງິນນ້ອຍໆ ໂອ້ຍ ໄດ້ບາດນີ້ ລາວກໍບໍ່ ແລງ ແລງຫາຊິໂທ ນ້ອງນ້ອຍບໍ່ໄດ້ໂທ ແລງໂທຖາມປະກອບກ່ອນ ແລງ ໄປໂທຖາມຫຼາຍຄົນ ກໍຫຼຸດແລ້ວ ນ້ອງນ້ອຍເຖົ້າແລ້ວແມ່ ໂທຈັ່ງໃດ ວ່າຈັ່ງໃດ ດຽວເຂົາບອກເຂົານຳຫຼັງເອງນະ ເລື່ອງສ່ວນຕົວເນາະ ເຂົາເຄຍ ລາວກໍເວົ້າໄປຊັ້ນແຫຼະເນາະແມ່ເນາະ ແຕ່ບັດຊິໄດ້ນີ້ຈັກວ່າປະມານ 15 ລ້ານ ບໍ່ໄດ້ ບໍ່ໄດ້ ຕາມນັ້ນກໍບໍ່ໄດ້ແລ້ວ ບໍ່ ສຸດທ້າຍມາແລ້ວບໍ່ໄດ້ມີຫຍັງເດ້ ມີແຕ່ຜ້າຜູກແຂນສອງເສັ້ນເລີຍ ໂອ້ ຢ່າວ່າໄດ້ ອາຈານເອີຍ ກັບຜູ້ນ້ອຍຄືຖິ້ງບໍ່ ເຮົາເຫັນມາແລ້ວ ເຮົາເຫັນມາຫຼາຍ ເຮົາເຫັນມາຫຼາຍແລ້ວ ບໍ່ໄດ້ ບໍ່ໄດ້ເນາະ ບໍ່ໄດ້ ເຮົາເຫັນມາຫຼາຍແລ້ວ ຄືຈະເວົ້ານະ ເຫັນມາຫຼາຍລາຍແລ້ວ ຂ້ອຍນີ້ບໍ່ຂໍແລ້ວແມ່ເອີຍ ມາໄຖໄຮ່ໄຖນາ ເຮັດນາກິນເຂົ້າ ມາຢູ່ນຳ ບໍ່ແລ້ວ ຢູ່ພຸ້ນແຫຼະ ຢູ່ນຳພໍ່ນຳແມ່ ຢູ່ບ້ານພຸ້ນແຫຼະ ບໍ່ໄດ້ຢູ່ນຳເຈົ້າດອກ ບໍ່ ບໍ່ຈຸດແມ່ເອີຍ ເລື່ອງ ວ່າ ນ້ອງເພິ່ນແລ້ວພີ່ນ້ອງ ບໍ່ຢາກມາ ນ້ອງບຸນທະວີໄຖນາເປັນຢູ່ບໍ່ ນ້ອງບຸນທະວີ ເປັນພໍ່ແມ່ ໂອ້ ເນາະ ຂັບ ຊິວ່າຫຍັງໄຖນາ ຂັບເຄື່ອງບິນຍັງເປັນເນາະ ບຸນທະວີ. ສະບາຍດີ ອັນນີ້ຍອມນະຂ້ອຍເນາະ ໄດ້ແລ້ວ ໄດ້ແລ້ວ ໄປ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເນາະ ອັນ ໄປເດີນ້ອງນ້ອຍເດີ ໄປກັນເດີ ບາຍບາຍ ຈັ່ງວ່າກັນເນາະ ຄືບໍ່ກາບໂລດ ຖ້າກະວ່າເຮັດປານນັ້ນໃດກໍໄດ້ ແຊວ ແຊວແມ່ເຖົ້າ ໄປໆ ບ່າວເມືອປ້າກ່ອນເດີ. ເດີນທາງປອດໄພເດີອ້າຍເດີ. ຝາກຫຍັງຢູ່ບໍ່? ຈັກແຫຼະ ຝາກຫຍັງກໍເອົາເງິນມາ. ມາກິນປູນ ໂອ້ຍ ພີ່ນ້ອງເອີຍ ບາດນີ້ ອ້າວ ມາກິນປູນນະພຸ້ນ ກັດໃສ່ມັນເນາະ. ແລ້ວຈ້າງເປັນເທວີ ມີບໍ່? ເອົາ ຢູ່ດີມີແຮງ ພີ່ນ້ອງ ໄປກ່ອນເດີ ຂອບຄຸນ ຂອບຄຸນຫຼາຍໆ.